ຄວາມຮັກມັກໃນອາຊີບເນາະ ມີສາມເງື່ອນໄຂເທົ່ານັ້ນເນາະ ທີ່ພວກທ່ານເນາະ ສະໝັກເຂົ້າມາເນາະ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ສູນບໍລິການກອງທຶນປະກັນສັງຄົມ. ສຳລັບເອກະສານທີ່ປະກອບເນາະ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ສູນບໍລິການກອງທຶນປະກັນສັງຄົມ ແຂວງອຸດົມໄຊ ສຳນັກງານເຂດນະຄອນຫຼວງວຽງຈັນ ໂທລະສັບ 081 312 ຄວາມສຸກ ຊີວິດໝັ້ນຄົງ. ຍັງຄຸ້ມຄອງພະຍາດຝາກທ້ອງ ແລະ ເກີດລູກອີກ ຂຶ້ນຮຽນ ເປັນຝາກທ້ອງທຸກເດືອນ ຕອນເກີດ ແລະ ຝາກທ້ອງທີ່ເພິ່ນກະບໍ່ໄດ້ເສຍ ປະກັນສັງຄົມຄຸ້ມຄອງໝົດ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ປະກັນສັງຄົມ ສະສົມສິນ ຄືຄວາມສຸກ ຊີວິດໝັ້ນຄົງ. ເອົາເຊີນເລີຍເນາະ ໄວລຸ້ນເຈົ້າເນາະ ຊັກຊວນໝູ່ຄູ່ມາເນາະ ຖ້າໝູ່ຄູ່ຄົນໃດຢູ່ບ້ານບໍ່ທັນຮູ້ກໍໂທຫາແຊັດຫາກັນເນາະ ມາເປັນໂອກາດໃໝ່ໆ ໃຫ້ໄວລຸ້ນຊາວໜຸ່ມຂອງພວກເຮົາເນາະ ທີ່ຮຽນຈົບມາ ຫຼືວ່າກຳລັງສຶກສາຢູ່ ຢາກຝຶກອາຊີບ ຢາກສ້າງອາຊີບໃໝ່ໃຫ້ຕົວເອງເນາະ ໃຫ້ຕິດຕໍ່ທາງສູນພັດທະນາຂອງພວກເຮົາໄດ້ເລີຍເນາະ. ເຮົາສາມາດການສີມືແຮງງານໃນໜຶ່ງອາທິດຂອງສອງສາຂາອາຊີບນັ້ນ ເຮົາຈະເລີ່ມຝຶກ ເລີ່ມໃນວັນທີ 13 ເຖິງວັນທີ 17 ເດືອນ 5 2019 ໃຊ້ເວລາໜຶ່ງອາທິດ. ສຳລັບຜູ້ທີ່ຈະເຂົ້າຝຶກນັ້ນ ໃຫ້ມາລົງທະບຽນສອບຖາມຂໍ້ມູນໂດຍບໍ່ເສຍຄ່າເນາະ. ທາງສູນພັດທະນາຂອງເຮົາຈະມາຝຶກໃຫ້ໂດຍບໍ່ເສຍຄ່າເລີຍເນາະ. ເພາະສະນັ້ນຂໍເຊີນພີ່ນ້ອງບັນດາແຂກບັນດາທ່ານທີ່ມາງານນີ້ ຢາກໃຫ້ຕົວເອງມີອາຊີບໃໝ່ ຫຼືວ່າປ່ຽນອາຊີບເນາະ ມີຄວາມສົນໃຈໃນການທົດສອບຊ່າງໂບກເນາະ ເຊິ່ງຈະໃຊ້ເວລາການທົດສອບພຽງໜຶ່ງອາທິດເນາະ ທີ່ສູນພັດທະນາສີມືແຮງງານຂອງພວກເຮົາ. ຖ້າທ່ານໃດສົນໃຈຂໍ້ມູນ